Wave Hunter 4-16x44 ເນາະ. ເກັບສຽງຈະໃສ່ເກັບສຽງຂອງ Gametech ເນາະ. ຂາກ້ອງໂຕນີ້ຈະມີນຳທ່ຽງໃຫ້ເລີຍເນາະ. ນີ້ ສະບາຍດີເນາະ ສະບາຍດີອ້າຍນ້ອງທີ່ຮັກມັກໃນສາຍລົມເນາະ. ມື້ນີ້ເຮົາຊິມາຣີວິວ ໂຕນີ້ຈະເປັນ Tactical ເນາະ Tactical. ມື້ນີ້ເຮົາໃສ່ກັບຂາເສີມໂຕນີ້ເນາະ ໂຕນີ້ໃສ່ຂາເສີມ ໃສ່ໂມ່ 11 ນັດຄືເກົ່າເນາະ. ແລ້ວທ້າຍຈະເປັນທ້າຍແຕ່ງເນາະ ທ້າຍແຕ່ງແບບນີ້. ກິບມືກະ ໂຕນີ້ຈະເປັນລຸ້ນໃໝ່ເນາະ ມີບັກຢູ່ສາມບັກແບບນີ້ເລີຍ ຈັບຖືວ່າເຕັມມືດີເນາະ. ໂຕນີ້ໃສ່ກ້ອງຈະເປັນ Wave Hunter ເນາະ Wave Hunter 4-16x44 ເນາະ. ເສັ້ນເລັງແມ່ນ SFP ເນາະ. ໂຕນີ້ບໍ່ມີໄຟໃນເລນເນາະ ແຕ່ຈະມີຈັບເມັດເຄິ່ງກາງຄືກັນເນາະ. Tactical ນັອດລົດຄອນຈະແຕ່ງເປັນສີແດງເນາະ. ນີ້ ທ້າຍກໍຈະເປັນທ້າຍສະໄນເປີໂຕນີ້ເລີຍ. ເກັບສຽງຈະໃສ່ເກັບສຽງຂອງ Gametech ເນາະ. ເລົາຈະຢູ່ທີ່ 40 ເຊັນເນາະ ເລົາຂອງ FX Air Gun 40 ເຊັນເນາະ. ຖັງຈະເປັນຖັງຄາບອນ 0.5 ເນາະ ຖັງຄາບອນ 0.5. ແລ້ວກໍແລັກໂຕນີ້ຈະເປັນແລັກ 12 ແຫວນຂອງ Mamiya ເນາະ ແລັກ 12 ແຫວນ. ໂຕນີ້ຈະອັບເກຣດສະປຣິງ ອັບເກຣດແຫວນ Mamiya ລຽບຮ້ອຍເນາະ. ຊູເປີລິນກໍຊູເປີລິນຂອງແທ້ເນາະ. ໂຕນີ້ແລັກບໍ່ໄຫຼເນາະ ແລັກບໍ່ໄຫຼ. ແລ້ວກໍຂາກ້ອງໂຕນີ້ຈະມີນຳທ່ຽງໃຫ້ເລີຍເນາະ. ນີ້ ເຮົາຕັ້ງກ້ອງຈະມີນຳທ່ຽງແບບນີ້ເລີຍ ມີນຳທ່ຽງແບບນີ້. ສ່ວນກ້ອງຈະປັບນອກເນາະ ດຶງອອກມາແລ້ວກໍປັບ ໄລຍະຫຼາແມ່ນປັບຢູ່ຂ້າງໆເນາະ. ໂຕນີ້ແມ່ນປັບຫຼາ ປັບຫຼາຂ້າງໆ ປັບຫຼາຂ້າງໆ. ໄກໂຕນີ້ຈະນິ່ມດີເນາະ ນິ່ມດີ. ເຮົາຈະມາລອງຟັງສຽງນຳກັນ. ໂມ່ຈະເປັນໂມ່ອໍໂຕ້ແບບນີ້ເນາະ 11 ນັດ ໂມ່ອໍໂຕ້ 11 ນັດ. ຍິງຈະຍິງລູກເບີ 2 ເນາະ ຍິງລູກເບີ 2. ລອງຟັງສຽງນຳກັນເນາະ. ສຽງງຽບເນາະ ສຽງຖືວ່າງຽບ. ໄກກໍນິ່ມເນາະ ໄກກໍນິ່ມ ສັງເກດເນາະ ໄກນິ່ມ ໄກນິ່ມຫຼາຍ. ລຸ້ນນີ້ສາມາດພັບພາຍໄດ້ຄືກັນເນາະ ນີ້ ກົດແລ້ວກໍພັບ ພັບພາຍໄດ້ລັກສະນະນີ້ເນາະ ພັບພາຍ ໂຕນີ້ກົດພັບພາຍໄດ້. ສ່ວນປັບສະປຣິງຈະປັບຢູ່ນີ້ເນາະ ມັນຈະມີປັບສະປຣິງຄອຍແຮງຢູ່ນີ້ ປັບສະປຣິງ ໂຕນີ້ແມ່ນໂຕປັບສະປຣິງເນາະ. ນີ້ ໂຕນີ້ແມ່ນໂຕພາດພັບ ພັບພາຍ ພັບຢູ່ນີ້ເນາະ ປັບສະປຣິງມັນປັບຢູ່ນີ້. ສ່ວນໂຕນັອດຈັບພາຍພັບຈະເປັນນັອດໃຫຍ່ເນາະ ໂຕນີ້ແຂງແຮງ ແຂງແຮງທົນທານ ສາຍລຸຍ. ສຳລັບລູກຄ້າຜູ້ໃດສົນໃຈເຄື່ອງ ສາມາດທັກເບີໜ້າໂປຣໄຟລ໌ເນາະ 98464155 ເນາະ. ສຳລັບ Tactical ເກັບສຽງຂອງ Gametech ເນາະ ລູກຄ້າຜູ້ໃດສົນໃຈເຄື່ອງທັກເບີໜ້າໂປຣໄຟລ໌ເນາະ. ເຄື່ອງຍັງບໍ່ຫຼາຍແລ້ວເນາະ ຫຼືວ່າສັ່ງຈອງ ລູກຄ້າຢາກແຕ່ງແບບໃດເຮົາກໍມີໃຫ້ເນາະ. ຈະແຕ່ງຕາມງົບເນາະ ໃສ່ແລັກທຳມະດາ ຖັງອາລູທຳມະດາກໍໄດ້ເນາະ ຫຼືວ່າຈະໃສ່ເລົາ 50 ເຊັນກໍໄດ້. ໂຕນີ້ຈະເປັນເລົາ 40 ເນາະ. ສຳລັບ